ສະບາຍດີເນາະ ພໍດີສັ່ງກ້ອງ GoPro SJ11 ເນາະ ເປັນ SJ Cam ຕົວນີ້ເນາະ. ອັນນີ້ເຄື່ອງເຂົ້າມາໃໝ່ໆເນາະ ມັນມີຊິນມາເນາະ ແຕ່ວ່າແກະຊິນລະ ຍັງບໍ່ທັນໄດ້ແກະກ່ອງມືທາງໃນເນາະ. ອັນນີ້ຈະເປັນຂອງແຖມອັນນີ້ເນາະ ຄິດວ່າຊິເອົາມາໃສ່ຕົວນີ້ເນາະ ສະໂຄບແຄມຕົວນີ້ ຊິເອົາຕົວນີ້ອອກເນາະ ຕົວທີ່ໃສ່ກັບໂທລະສັບນີ້ ແລ້ວຊິແຕ່ງໃສ່ກ້ອງ GoPro ເນາະ. ເພາະເນື່ອງຈາກຕົວນີ້ມັນໜັກເນາະ ມັນໜັກ ໃສ່ກັບໂທລະສັບກໍໄດ້ຢູ່ເນາະ ແຈ້ງດີເນາະ ຊັດເຈນ ແຕ່ວ່າເສຍທີ່ວ່າມັນໜັກເນາະ. ກໍຊິເອົາກ້ອງ GoPro ມາເອົາເຄສມັນໃສ່ເນາະ ຍຶດໃສ່ກັບນັອດສາມຕົວນີ້ແຫຼະ. ມາແກະກ່ອງມືນຳກັນເນາະ ອັນນີ້ກໍເອົາໄວ້ກ່ອນ. ອັນນີ້ແກະກ່ອງມາກໍຊິເຫັນເປັນຕົວເຄື່ອງໄປຊີ້ເລີຍເນາະ ແລ້ວກະໃສ່ຢູ່ໃນເຄສກັນນ້ຳມາໃຫ້ເນາະ. ຕົວນີ້ທາງຮ້ານກາລັນຕີມາ 30 ແມັດ ຕົວນີ້ເນາະ 100 ຟຸດເນາະ ໃນການລົງນ້ຳເລິກເນາະ. ອັນນີ້ເປັນຕົວກ້ອງເນາະ ດຽວມາເບິ່ງຂອງແຖມເນາະ. ໝົດແລ້ວເນາະ ຂອງແຖມມັນກໍຊິໄດ້ປະມານນີ້. ອັນນີ້ກະເຄສຕົວນີ້ນີ້ຈະບໍ່ເປັນເຄສກັນນ້ຳເນາະ ແຕ່ວ່າຈະໃສ່ກັບໄມ້ເຊລຟີອີກເທື່ອໜຶ່ງເນາະ ຕົວນີ້ເນາະ. ດຽວມາແກະເບິ່ງຕົວກ້ອງເນາະ. ອັນນີ້ກໍຜ້າເຊັດເລນເນາະ ແກະເລີຍບໍ່ບາດນີ້ ແໜ້ນແທ້ລະບາດນີ້. ຂອງໃໝ່ນີ້ມັນຈັ່ງແໜ້ນເນາະ. ອັນນີ້ກໍມາ ເອົາລະ ໂອ້ ໂຄດແໜ້ນເລີຍເນາະ. ເອົາຕົວກ້ອງອອກມາກ່ອນ ອາຊາ ປະມານນີ້ເນາະ. ມີແຕ່ສາຍໃສ່ສາກເນາະ ແບັດກໍມາກ້ອນດຽວ ໜ້າຈະໃຫ້ມາຢູ່ນີ້ເນາະ. ດຽວຕ້ອງເບິ່ງກ່ອນ ເຮັດຈັ່ງໃດນີ້. ໂອ້ ດັນແນວນີ້ເນາະ ນີ້ ອັນນີ້ແບັດເຕີຣີເນາະ. ມັນຈະມີສາຍສາກເນາະ ບ່ອນຊາດເປັນ USB-C ເນາະ. ຕົວນີ້ຂ້າພະເຈົ້າມັກຕົວນີ້ເນາະ ເພາະຫຼາຍລຸ້ນເຫັນລາຄາຖືກເນາະ ແຕ່ວ່າມັນຈະເປັນແບບຫູນ້ອຍຫັ້ນນະເນາະ ເປັນໄມໂຄຣ USB ບະ ຜົມກໍບໍ່ແນ່ໃຈວ່າຕົວນັ້ນ ມັນຫູນ້ອຍ ມັນບໍ່ແມ່ນ Type C ແບບຊີ້ນະ. ແລ້ວກະເມມໂມຣີເນາະ ກະເປົາມັນເນາະ ກະລາຄາຫຼັກຮ້ອຍນີ້ເນາະ. ກະສັ່ງເຄສຕົວນີ້ມາຕື່ມເນາະ ເພາະວ່າຫຍັງ ຂ້າພະເຈົ້າຈະເອົາເຄສຕົວອີກຕົວໜຶ່ງນີ້ເນາະ ໃສ່ກັບ GoPro ຕົວນີ້ເນາະ ມັນຈະໄດ້ເຈາະໃສ່ນັອດໃສ່ຫຍັງເລີຍເນາະ. ອີກຕົວໜຶ່ງກໍເອົາມາໄວ້ໃຊ້ເວລາເຮົາລົງນ້ຳລົງຫຍັງເນາະ ກໍເລີຍສັ່ງມາເພີ່ມຕື່ມຕົວໜຶ່ງເນາະ. ແລ້ວກະແບັດເຮົາກໍສັ່ງມາເພີ່ມແລ້ວ ເປັນສອງກ້ອນເນາະ ສາມກັບຕົວທີ່ມາກັບເຄື່ອງເນາະ. ນີ້ ອັນນີ້ກໍເປັນຖານສາກເນາະ ນີ້ ສາຍມັນເຮົາກໍໃຊ້ຕົວນີ້ເນາະ ໃສ່ສາກ ແລ້ວກະເມມໂມຣີເນາະ. ຂ້າພະເຈົ້າຄິດໄວ້ແລ້ວເນາະ ມັນຕ້ອງບໍ່ມີມາເມມໂມຣີເນາະ ມີຖ່ານກ້ອນໜຶ່ງ ເມມໂມຣີບໍ່ແຖມໃຫ້ເນາະ. ຂ້າພະເຈົ້າກໍເລີຍສັ່ງມາເນາະ ເປັນເມມໂມຣີຕົວນີ້ 128 ກິກກະໄບເນາະ. ຮຽບຮ້ອຍເນາະ ດັນເຂົ້າ ລອງເປີດເນາະ ຄັ້ງແລກ ເປີດຊິງຄັ້ງແລກເນາະ ວ່າຊິຕິດບໍ່ເນາະ. ຂຶ້ນມາແລ້ວ SJ Cam ຍັງມົວຢູ່ເນາະ ຕ້ອງແກະຕົວນີ້ກ່ອນເນາະ. ຈູ້ ອອກມາ ນີ້ ແຈ້ງໄດ້ບັດນີ້ເນາະ. ຕົວນີ້ຈະມີກັນສັ່ນໃນໂຕເດີ ຕົວນີ້ເນາະ. ອັນນີ້ນີ້ ຖ້າວ່າເຮົາບໍ່ຢາກແກະອອກກໍໄດ້ເນາະ ແຕ່ວ່າມັນຈະເປັນສີດ້ານໆເນາະ ມັນບໍ່ຢາກແຈ້ງ ຖ້າເຮົາບໍ່ແກະຟິມຕົວນີ້ນະ. ຂ້າພະເຈົ້າຊິສັ່ງອັນຟິມມາຕິດຢູ່ເນາະ. ນີ້ ຄັນເຮົາແກະອອກນີ້ ມັນຈະໃສເລີຍນີ້ນະ. ຕົວນີ້ສຳຜັດໜ້າຈໍໄດ້ນີ້ເນາະ ມີຕັ້ງຄ່າໄດ້ເນາະ. ເອົາ ຝາກຕິດຕາມດ້ວຍເນາະ ດຽວຊິມີຊັອດເດັດ ຊິມີພາບງາມໆເນາະ ວິດີໂອສວຍໆ ໃນການແຄມປິງ ເດີນປ່າຫຍັງຕ່າງໆເນາະ ມາໃຫ້ເບິ່ງເນາະ. ເອົາ ຝາກຕິດຕາມໄວ້ເດີເນາະ. ພາບທີ່ໄດ້ຈາກກ້ອງໂກໂປໂຕນີ້ເນາະ ເຮົາຕິດໄວ້ກັບໜ້າລົດ ສາມາດໃຊ້ໄປເປັນກ້ອງຕິດໜ້າລົດໄດ້ໂຕນີ້ເນາະ. ອັນນີ້ເຮົາອອກໄປເອົາເຄື່ອງເນາະ ຢູ່ຂົນສົ່ງ ຖືວ່າສວຍງາມຊັດເຈນເນາະ ພາບເນາະ ມີກັນສັ່ນໃນໂຕອີກ. ຮອດແລ້ວ ຮຸ່ງອະລຸນເນາະ. ອັນນີ້ສາຂາວົງວຽນດອນໜູນເນາະ ມາເອົາເຄື່ອງຢູ່ຊ່ອງແກັດເນາະ ແກັດບາງສູງ. ຮຽບຮ້ອຍເນາະ ກັບບາດນີ້. ກັບມາຮອດແລ້ວເນາະ ຈົບການຣີວິວເນາະ ພາບຈາກກ້ອງໂກໂປ SJ11 ເນາະ ແອັກທີບ ຂອງ SJ Cam ເນາະ.